ສະບາຍດີທຸກໆຄົນ. ມື້ຄືນນີ້ລົມພາຍຸເຂົ້າຢ່າງຮຸນແຮງ ເຮັດໃຫ້ບ້ານເຮືອນເສຍຫາຍ ຄືເຮືອນແມ່ສຸກຢູ່ບ້ານວັດໄຊເນາະ ກະເປີກໄປເບິດຫຼັງຄາເລີຍທຸກຄົນ. ໄປເບິ່ງນຳກັນທຸກຄົນ. ຄືອັນນີ້ແມ່ນເຮືອນແມ່ຄູສຸກເດີທຸກຄົນເດີ ເຮືອນແມ່ຄູສຸກ. ເຮືອນແມ່ຄູສຸກ ເຮືອນແມ່ຄູສຸກສົມແຊບ. ອັນນີ້ແມ່ນຫຼັງຄາເນາະ ທີ່ວ່າຄວາມເສຍຫາຍຂອງເຮືອນແມ່ຄູສຸກ ເສຍຫາຍຢ່າງໜັກເນາະ ຢ່າງໜັກໜ່ວງ. ອີກຝັ່ງນີ້ກໍເປັນສ່ວນໜຶ່ງທີ່ວ່າເສຍຫາຍເນາະ ຝັ່ງເຮືອນແມ່ຄູສຸກກໍເສຍຫາຍໄປເຄິ່ງຫຼັງເລີຍທຸກຄົນ. ອັນນີ້ຄວາມເສຍຫາຍແມ່ນທາງເຮືອນຫຼັງໃຫຍ່ເລີຍເດີທຸກຄົນເດີ. ເຮືອນຫຼັງໃຫຍ່ແມ່ນໄປເຄິ່ງຫຼັງເລີຍທຸກຄົນ. ເຮືອນແມ່ຄູສຸກຢູ່ບ້ານວັດໄຊເດີ ເມືອງຈຳປາສັກທຸກຄົນ. ພາຍຸເຂົ້າມື້ຄືນນີ້ຢ່າງໜັກໜ່ວງ ລົມແຮງ ແລ້ວກໍຝົນເລັກນ້ອຍປົນມາເນາະທຸກຄົນ. ສ້າງຄວາມເສຍຫາຍໃຫ້ເຮືອນຊານບ້ານຊ່ອງ ບ້ານພີ່ນ້ອງປະຊາຊົນບ້ານເຮົາຢ່າງໜັກໜ່ວງ.